ມື້ນີ້ຊິໃຫ້ນ້ອງອຳພອນສອນພາສາຊົນເຜົ່າພີ່ນ້ອງ ຊົນເຜົ່າກະຕູເນາະ. ຜັກອີຄູ ພາສາບ້ານນອກເອີ້ນແນວໃດ? ອາດິວ. ອາດິວ ອາດິວພີ່ນ້ອງ. ຜັກອີຄູນີ້ນະ ເຂົາເຈົ້າເອີ້ນ ມີພາສາກັນ. ໝາກພິກຫັ້ນເດ? ປຣິກ. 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 ໂອ້ ມື້ນີ້ບ່າວໂກມາຮຽນພາສາແລ້ວເດີພີ່ນ້ອງເອີຍ ພາສາຊົນເຜົ່າແລ້ວບັດນີ້. ຕ້ອງຮຽນຮູ້ພາສາເພິ່ນນຳໄປນຳພີ່ນ້ອງເອີຍ. ບັດກິນເຂົ້າເດ້ ແນວໃດກິນເຂົ້າພາສາເຈົ້າ? ຈາຍົມ. ຈາຈົບ. ຈາຍົມ. ຈາຍົມ. ໂດຍ. ບ້ານຍຶບກັບບ້ານອາຫັງພີ່ນ້ອງ ແຕ່ວ່າເຂົາເຈົ້າມາເຊຍຫຼາຍເດ້ພີ່ນ້ອງ ເຫັນບໍ່? ອໍ ໂຕ ງາມແຮງນີ້ ເຫັນບໍ່? ອໍ ທີ່ສຸດ ບ້ານອາຫັງ ເມືອງທ່າແຕງ ແຂວງເຊກອງ. ອັນນີ້ກໍເປັນສາລາກວນນຳພີ່ນ້ອງເນາະ ສາລາກວນ. ບໍ່ ຜູ້ເຖົ້າຜູ້ແກ່ເພິ່ນກໍມາເບິ່ງພີ່ນ້ອງເອີຍ. ປາດໂທ້ ເຫັນບໍ່ ນັ່ງຫຼິ້ນ. ປາດໂທ້ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກໍມາຢູ່ທີ່ກັບບ່າວໂກອີກຄັ້ງໜຶ່ງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ບັນຍາກາດຍາມແລງ ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງນະພີ່ນ້ອງເນາະ. ຫຼືວ່າຊິເຂົ້າໄປຕິດຕາມວິຖີຊີວິດຂອງນ້ອງອຳພອນພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍ ໂອ້ຍ ໄປຖ່າຍນ້ອງອຳພອນແດ່ ເພິ່ນກໍວ່າ ຫຼືວ່າໄປຕິດຕາມວິຖີຊີວິດນ້ອງອຳພອນແດ່ພີ່ນ້ອງເອີຍເນາະ. ເພິ່ນຫຼາຍຄູ່ຫຼາຍຄົນກໍຢາກເຫັນເນາະພີ່ນ້ອງເນາະ ການໃຊ້ຊີວິດ ຫຼືວ່າການດຳລົງຊີວິດຂອງນ້ອງອຳພອນຢູ່ໃນບ້ານເນາະພີ່ນ້ອງເນາະ. ເພາະວ່າເພິ່ນກະແຕ່ກ່ອນນີ້ ເລື່ອງລາວຂອງເພິ່ນ ເພິ່ນກະໄປຮັບຈ້າງຢູ່ນະຄອນຫຼວງວຽງຈັນພຸ້ນແຫຼະພີ່ນ້ອງ ຫຼືວ່ານະຄອນ ສປປ ລາວ ພີ່ນ້ອງເນາະ. ແລ້ວເພິ່ນກະໄປຮັບຈ້າງນີ້ແຫຼະພີ່ນ້ອງເນາະ. ມື້ນີ້ເພິ່ນກະມາບ້ານ ມາຢູ່ບ້ານ ແລ້ວກະເກັບກາເຟຊ່ວຍແມ່ເນາະພີ່ນ້ອງເນາະ. ເພາະວ່າລູກສາວຜູ້ດຽວພີ່ນ້ອງເອີຍເນາະ. ທາງນ້ອງອຳພອນຢູ່ທີ່ບ້ານອາຫັງ ເມືອງທ່າແຕງ ແຂວງເຊກອງພີ່ນ້ອງ ລາວໃຕ້ເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ຝາກເປັນກຳລັງໃຈໃຫ້ແດ່ເດີພໍ່ແມ່ພີ່ນ້ອງເອີຍເນາະ ເພື່ອເຮັດຄລິບຕໍ່ໆໄປໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ຕອນນີ້ບ່າວໂກເອງກໍຢູ່ທີ່ເຮືອນຂອງເພິ່ນທາງຫຼັງນີ້ແຫຼະພີ່ນ້ອງເອີຍ ຫຼັງຈາກທີ່ວ່າເພິ່ນມາແຕ່ເກັບກາເຟເນາະພີ່ນ້ອງເນາະ ຢູ່ສວນ ເພາະວ່າມື້ນີ້ກໍແລ້ວແລ້ວ ເພິ່ນເກັບກາເຟພີ່ນ້ອງເອີຍເນາະ. ມື້ອື່ນຖ້າວ່າງ ກໍແມ່ນວ່າໄປທາງພຸ້ນ ໄປເກັບກາເຟຊ່ວຍບ່າວຕູນເນາະພີ່ນ້ອງເນາະ ກັບນ້ອງບອງເນາະພີ່ນ້ອງເນາະ ແລ້ວກະບ່າວໂກນຳພີ່ນ້ອງ. ຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ. ຕອນນີ້ນ້ອງເພິ່ນຍັງເຮັດຫຍັງເນາະຢູ່ທາງຫຼັງນີ້. ດຽວບ່າວໂກຊິເຂົ້າໄປຖາມໄປໄຖ່ເນາະພີ່ນ້ອງເນາະ ນ້ອງອຳພອນພີ່ນ້ອງເອີຍເນາະ. ດຽວຊິພາພໍ່ແມ່ພີ່ນ້ອງເພິ່ນໄປເບິ່ງພາບມຸມສູງຂອງບ້ານອາຫັງກັນກ່ອນພີ່ນ້ອງເອີຍ. ດຽວໄປເບິ່ງນຳກັນເລີຍພີ່ນ້ອງເອີຍ Let's go. ມາພີ່ນ້ອງເອີຍ ກຽມຂຶ້ນນຳກັນພີ່ນ້ອງ. ບັນຍາກາດຍາມແລງເນາະພີ່ນ້ອງເນາະ ທີ່ບ້ານອາຫັງ. ໂອ້ໂທ້ ເຈົ້າຫຼິ້ນກິລາພີ່ນ້ອງ ຍາມແລງ. ໂອ້ ນີ້ ເອົາເຮັດບຶບ ບຶບ ບຳ. ໂອ້ ນີ້ແຫຼະມຸມສູງພີ່ນ້ອງເອີຍ ໃນບ້ານອາຫັງເນາະພີ່ນ້ອງເນາະ. ດຽວບ່າວໂກຊິບິນສູງໆໄປກ່ອນ. ໂອ້ໂທ້ ເຫັນບໍ່ ເຂົາເຈົ້າຫຼິ້ນກິລາໄດ້ຫັ້ນ. ຫຼິ້ນກິລາຍາມແລງພີ່ນ້ອງເອີຍ. ໂອ້ໂທ້ ບ້ານອາຫັງ. ເນາະ ພີ່ນ້ອງເນາະ. ໂທ້ ປາດຕິໂທ້ ພີ່ນ້ອງເອີຍ ພຸ້ນນະ ສວຍງາມແຮງ. ຜູ້ເຂົາເຈົ້າຫຼິ້ນກິລາຍາມແລງ. ໂອ້ ສວຍງາມແຮງນະ ພີ່ນ້ອງເນາະ. ບັນຍາກາດຍາມແລງ ພີ່ນ້ອງເອີຍ ເຂົາເຈົ້າຫຼິ້ນກິລາ. ນີ້ ສວຍງາມ. ປາດຕິໂທ້ ຫຼິ້ນກິລາ ພີ່ນ້ອງເອີຍ. ໂອ້ ສວຍງາມ ພີ່ນ້ອງເອີຍ. ພີ້ ສວຍງາມເລີຍ ພີ່ນ້ອງເອີຍ. ເຈົ້າຫຼິ້ນກິລາຍາມແລງເນາະ ພີ່ນ້ອງເນາະ. ປາດໂທ້ ສວຍງາມແຮງ ສວຍງາມແຮງ ພີ່ນ້ອງເອີຍ. ບັນຍາກາດຍາມແລງ ບ້ານອາຫັງ. ໂອ້ ເຈົ້າຫຼິ້ນກິລາ. ນີ້ ປາດໂທ້ ອັນນີ້ເປັນບ້ານຕໍ່ບ້ານເດ້ ພີ່ນ້ອງເນາະ. ບ້ານຕໍ່ບ້ານ ເຂົາຈະຫຼິ້ນກິລາ ບ້ານຍຶບໃໝ່ກັບບ້ານອາຫັງ ພີ່ນ້ອງເອີຍ. ເຂົາຈະຫຼິ້ນກິລາຍາມແລງ ມີການແຂ່ງຂັນອີກເດ້. ອໍ ໂທ້ ສວຍງາມ. ດູ ບັນຍາກາດຍາມແລງ ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ. ຕອນນີ້ທາງບ່າວໂກຊິບິນມຸມສູງເລີຍ ພີ່ນ້ອງເອີຍເນາະ. ໂທ້ ໂອ້ ສວຍງາມ ພີ່ນ້ອງເອີຍເນາະ. ປາດຕິໂທ້ ບ້ານອາຫັງ ເມືອງທ່າແຕງ ພີ່ນ້ອງເອີຍ. ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ. ບ້ານໜອງບອງ ຫຼືວ່າບ້ານໜອງກະເດີຍ. ໂອ້ ສວຍງາມ ປະທັບໃຈອີ່ຫຼີ ພີ່ນ້ອງເອີຍ. ໂຕໝໍ ປາດຕິໂທ້ ສວຍງາມແຮງ ພີ່ນ້ອງເອີຍ. ບ້ານອາຫັງນີ້ ບ້ານໜອງບອງກັບໜອງກະເດີຍ ແລ້ວກະໜອງອຳພອນ. ປາດໂທ້ ສວຍ ສວຍ ງາມ ງາມ. ພີ້ ບ່າວໂກຊິອ້ອມວົງເລີຍ ພີ່ນ້ອງເອີຍ. ເປັນໝູ່ບ້ານຊົນນະບົດ ພີ່ນ້ອງເອີຍ ຊົນເຜົ່າກະຕູ ພີ່ນ້ອງ. ແຕ່ວ່າທາງກັນດອນກະຊົນເຜົ່າກະຕູຄືກັນ ພີ່ນ້ອງເນາະ. ປາດໂທ້ ພາພີ່ພານ້ອງເພິ່ນເບິ່ງ. ສວຍງາມ ສວຍງາມ. ພີ້ ກວນເພິ່ນ ກວນບ້ານເພິ່ນ. ປາດຕິໂທ້ ສວຍງາມ ພີ່ນ້ອງເອີຍ. ເຫັນ ເພິ່ນ ສວຍງາມແຮງ. ເດັກນ້ອຍເພິ່ນກໍມາເບິ່ງ ຫຼາຍໆ ພີ່ນ້ອງເອີຍ. ປາດໂທ້ ໄປພຸ້ນ ເພິ່ນເຫັນບໍ່ ບ້ານເຂົາເຈົ້າສວຍງາມແຮງ ມຸມສູງ ພີ່ນ້ອງເອີຍ. ຮອດໂຮງຮຽນ ມີໂຮງຮຽນນຳ ພີ່ນ້ອງເອີຍເນາະ. ເດັກນ້ອຍເພິ່ນກໍມາເບິ່ງມາຊົມນຳ ພີ່ນ້ອງເອີຍ ຢູ່ທີ່ ໂອ້ ແຕ່ວ່າເຂົາເຈົ້າມານີ້ ສວນກາເຟ ພີ່ນ້ອງເອີຍ ປາດ ນີ້ທາງເຂົ້າ ເດືອມີ ວິລມາຫາ ວິລເຮນ ລົດໄຖພີ່ນ້ອງເອີຍ ລົດໄຖ ປາດທິໂທ ມາແລ້ວພີ່ນ້ອງ ບ້ານອາຫັງໃໝ່ ຢູ່ບ້ານອາຫັງໃໝ່ ສວຍງາມ ໂອ້ໂຕ ຍາມແລງ ອັນນີ້ເຂົາເຈົ້າຫຼິ້ນກິລາຍາມແລງເນາະພີ່ນ້ອງເນາະ ເດັກນ້ອຍເພິ່ນຮຸ່ມ ອ້າ ເຕັມເລີຍ ໝ່ອງບ່າວໂກຢູ່ນີ້ ນີ້ ສາລາກວນ ສວຍງາມພີ່ນ້ອງ ໂອ້ຍ ດັນມາ ເຫັນບໍ່ ເດັກນ້ອຍເພິ່ນຮຸ່ມບ່າວໂກເຕັມເລີຍນີ້ ໝ່ອງຈຸ່ມໆນີ້ ນີ້ ເຈົ້າມາແຕ່ຮົ້ວແຕ່ສວນພີ່ນ້ອງ ເປີດດີ ປາດໂທ້ ມາແຕ່ຮົ້ວແຕ່ສວນເດ້ນີ້ ສວຍງາມແຮງນີ້ ເຫັນບໍ່ ປາດທິໂທ້ ບ້ານອາຫັງ ເມືອງທ່າແຕງ ແຂວງເຊກອງ ອັນນີ້ກໍເປັນສາລາກວນນະພີ່ນ້ອງເນາະ ສາລາກວນ ສວຍງາມ ບິນໃຫ້ພີ່ນ້ອງເພິ່ນໄດ້ເບິ່ງນີ້ ສຸດຍອດ ສຸດຍອດຫຼາຍ. ເພິ່ນຫຼິ້ນກິລາພີ່ນ້ອງເອີຍເນາະ ເຫັນບໍ່? ບ້ານຊົງ ບັນຍາກາດຍາມແລງພີ່ນ້ອງ ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ ໂຕ ເປັນໃດພີ່? ບໍ່ ຜູ້ເຖົ້າຜູ້ແກ່ເພິ່ນກໍມາເບິ່ງພີ່ນ້ອງເອີຍ ປາດໂທ້ ເຫັນບໍ່? ນັ່ງຫຼິ້ນ ນັ່ງນຳກັນຢູ່ຫັ້ນ ໂອ້ ຄ່ອຍມາພີ່ນ້ອງເອີຍ ສວຍງາມແຮງ ໂອ້ ໄປ ບາດນີ້ ມາຫາບ່າວໂກບາດນີ້ພີ່ນ້ອງເນາະ. ຢູ່ນີ້ເນາະ. ເດັກນ້ອຍຮຸ່ມ ເດັກນ້ອຍຮຸ່ມເໝິດ. ໂອ້ຍ ພາພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງມຸມສູງເນາະພີ່ນ້ອງເນາະ. ຄັກບໍ່ພີ່ນ້ອງເອີຍເນາະ ຄັກບໍ່ ບ້ານນ້ອງອຳພອນພີ່ນ້ອງເອີຍ. ໂທ້ ໃສ່ໄມ້ນີ້ນີ້ ຄັກງາມອີ່ຫຼີ ບ້ານເຈົ້າມຸມສູງ ເຂົ້າໄປເບິ່ງເດີ. ສະບາຍດີ. ເອີຍ ສະບາຍດີພີ່ນ້ອງເອີຍເນາະ. ນີ້ແຫຼະເຮືອນ ສວນເພິ່ນພີ່ນ້ອງເອີຍ ເພິ່ນວ່າຊິຫົດຜັກ. ໂທ້ ງາມຂະໜາດຜັກອີ່ປູເພິ່ນນີ້. ຫົດເລີຍບາດນີ້ ພາພີ່ພານ້ອງ ຫຼືວ່າພາພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງມຸມສູງເນາະພີ່ນ້ອງເນາະ ບ້ານອຳພອນ ລ້ວກະບ້ານນ້ອງບອງ ນ້ອງກະເດີຍ. ສວຍງາມແຮງພີ່ນ້ອງເອີຍ. ເຂົາເຈົ້າຫຼິ້ນກິລາຍາມແລງເນາະພີ່ນ້ອງເນາະ. ບາງຜູ້ບາງຄົນກະເຮັດວຽກຄືຈັ່ງຊີ້ ບາງຄົນກະມາແຕ່ຮົ້ວແຕ່ສວນພີ່ນ້ອງເອີຍເນາະ. ອາບນ້ຳອາບໃນ ແລ້ວກະແຕ່ງໂຕ ແລ້ວກະພັກຜ່ອນພີ່ນ້ອງເອີຍ ຢ່ອນອາລົມເນາະພີ່ນ້ອງເນາະ. ຜູ້ແສຜູ້ສາວ ຫຼືຜູ້ບ່າວກະເດັກນ້ອຍ ຜູ້ເຖົ້າຜູ້ແກ່ ເພິ່ນເບິ່ງເບົາໂກບິນໂດຣນກິນ ປາດໂທ້. ຜັກອີຄູ ຜັກອີຄູພາສາບ້ານນອກເອີ້ນແນວໃດ? ອາດິວ ອາດິວ ອາດິວພີ່ນ້ອງ. ຜັກອີຄູນີ້ນະ ເຂົາເຈົ້າເອີ້ນ ມີພາສາກັນ. ໝາກພິກຫັ້ນເດ? ຣິກ ຣິກ ຣິກ. ມື້ນີ້ພ້ອມໃຫ້ນ້ອງສອນ ມື້ນີ້ຊິໃຫ້ນ້ອງອຳພອນສອນພາສາຊົນເຜົ່າພີ່ນ້ອງ ຊົນເຜົ່າກະຕູພີ່ນ້ອງເອີຍເນາະ. ໂອ້ ຕັກນ້ຳຢູ່ພຸ້ນພີ່ນ້ອງເອີຍ ພຸ້ນໝ່ອງພຸ້ນ ໝ່ອງແມ່ເພິ່ນອາບນັ້ນແຫຼະພີ່ນ້ອງເອີຍເນາະ. ໂຕ ທີ່ເຫັນບໍ່ ຮ້ານພັກຂອງເພິ່ນ ເພິ່ນມີທີ່ດິນໜ້ອຍໜຶ່ງ ກະບໍ່ຫຼວງບໍ່ຫຼາຍພີ່ນ້ອງ ອັນນັ້ນເທົ່ານັ້ນແຫຼະ. ເພິ່ນປູກຜັກພີ່ນ້ອງ ປູກຜັກ ເປັນຮົ້ວສວນພີ່ນ້ອງ ສວນຜັກຂອງເພິ່ນ. ໂທ້ ມີຫຼາຍຊະນິດເດ້ ມີຜັກອີຕູ ແລ້ວກະໝາກພິກ ແລ້ວກະຫອມປົ່ນ ຫອມເປນີ້ແຫຼະພີ່ນ້ອງເນາະ. ຜັກບົ່ວ ຫອມຈີນ ຫອມປົ່ນ ວ່າຊັ້ນເນາະ ເພິ່ນປູກນຳພີ່ນ້ອງເນາະ. ມະເຂືອເນາະ ໂທ້ ເພິ່ນກະມີທີ່ບໍ່ຫຼາຍດອກພີ່ນ້ອງເອີຍເນາະ. ນີ້ ປູກຜັກ ໂອ້ ທີ່ເພິ່ນ ບັດຜັກບົ່ວເດ້ ພາສາວ່າຈະເອີ້ນແນວໃດ ຜັກບົ່ວ? ອາດິວຄືກັນ ອາດິວຄືກັນບໍ່? ໂດຍ. ຜັກອີຄູກະອາດິວ ໂດຍ. ບັດນີ້ຜັກຫອມປົ່ນນີ້ ພາສານ້ອງເອີ້ນແນວໃດ? ຜັກຫອມປົ່ນ ຫອມປົ່ນນັ້ນນະ ຕະລະແກນ. ຮະ? ຕະລະແກນ ຕະລະແກ. ໂດຍ. ໂທ້ ມື້ນີ້ບ່າວໂກມາຮຽນພາສາແລ້ວເດີພີ່ນ້ອງເອີຍ ພາສາຊົນເຜົ່າແລ້ວບັດນີ້. ຕ້ອງຮຽນຮູ້ພາສາເພິ່ນນຳໄປນຳພີ່ນ້ອງເອີຍ. ບັດກິນເຂົ້າເດ້ ແນວໃດກິນເຂົ້າພາສາເຈົ້າ? ຈາຍົມ ຈາຈົບ ຈາຍົມ ຈາຍົບ. ໂດຍ. ໂຕ ຈາຈົບ ຈາຍົບ ແມ່ນລະກິນເຂົ້ານະພີ່ນ້ອງເນາະ. ໂທ້ ເພິ່ນປູກໃສ່ອັນນີ້ເລີຍ ໃສ່ກະຄຸແບບນັ້ນ. ແຕ່ວ່າທາງບ້ານທົ່ງຫວາຍເພິ່ນຊິປູກໃສ່ອັນນັ້ນເດ້ພີ່ນ້ອງເດ້. ເພິ່ນລ້ຽງຢູ່ເທິງເອົາ ສັກໄມ້ແລ້ວກໍລ້ຽງຢູ່ເທິງ ປູກຢູ່ເທິງ. ບັດມະເຂືອເດ້ ພາສາເຈົ້າເອີ້ນແນວໃດມະເຂືອນະ? ບລັນ. ຮະ? ບລັນ ບລັນ. ໂດຍ. ໄປຮຽນຮູ້ພີ່ນ້ອງເອີຍເນາະ. ຜັກອີ່ຫຍັງໂຕກ້າໃໝ່ໆນັ້ນນະ? ຜັກອີ່ຫຍັງ? ຜັກຫອມປ້ອມ. ຜັກຫອມປ້ອມ. ໂດຍ. ອໍ ໂດຍ. ເພິ່ນ ແຕ່ລະບ້ານ ກໍຈະແຕກຕ່າງກັນເດ້ພີ່ນ້ອງ ພາສາ ເຂົາຈະເອີ້ນຜັກ ກໍມີພາສາຂອງເຂົາເຈົ້າພີ່ນ້ອງເນາະ. ພາສາຊົນເຜົ່າພີ່ນ້ອງ ຊົນເຜົ່າກະຕູນີ້ແຫຼະພີ່ນ້ອງເນາະ. ແຕ່ທີ່ບ່າວໂກເຄີຍໄປມາກ່ອນນີ້ ເຄີຍໄປຖ່າຍນ້ອງດາ ຢູ່ທີ່ບ້ານກັນດອນພີ່ນ້ອງ ເພິ່ນກໍຫົດສວນຈັ່ງຊີ້ແຫຼະ ແຕ່ຄາວນັ້ນພີ່ນ້ອງເນາະ. ກໍເຄີຍຖາມຄືກັນເດ້ ຕິດຕາມວິຖີຊີວິດຂອງນ້ອງດາໃນມື້ກ່ອນພີ່ນ້ອງເນາະ. ແຕ່ກ່ອນກໍຄືບ່າວໂກເຄີຍເຮັດຢູທູບ ຕິດຕາມວິຖີຊີວິດຂອງຊາວບ້ານ ຫຼືວ່າຂອງຊາວລາວເນາະພີ່ນ້ອງເນາະ ແຕ່ກ່ອນເນາະພີ່ນ້ອງເນາະ. ຕິດຕາມຍາມແລງເຂົາເຈົ້າເຮັດຫຍັງ ຍາມເຊົ້າເຂົາເຈົ້າໄປໃສ ແລ້ວກະຍາມທ່ຽງໄປເຮັດວຽກຫຍັງນີ້ ກະຕິດຕາມຄືກັນພີ່ນ້ອງ ແຕ່ກ່ອນນະ. ດຽວນີ້ກໍມາຕິດຕາມ ຄິດເຫັນຍ້ອນຫຼັງ ມາຕິດຕາມວິຖີຊີວິດຂອງນ້ອງອຳພອນ ຊົນເຜົ່າກະຕູຄືກັນພີ່ນ້ອງ ຢູ່ບ້ານອ່າງເນາະພີ່ນ້ອງເນາະ. ເພິ່ນຫົດຜັກ ເຫັນບໍ່? ນີ້ ພື້ນທີ່ກໍບໍ່ກວ້າງບໍ່ຂວາງປານໃດພີ່ນ້ອງ ພໍໄດ້ປູກຜັກປູກຫຍ້າໄປເນາະພີ່ນ້ອງເນາະ. ໂອ້ ໂທ້ ເພິ່ນຫົດຜັກພີ່ນ້ອງເນາະ ນີ້. ນີ້ກະແລ້ວບໍ່ໂຕນີ້ນີ້? ນານນີ້ກະແລ້ວບໍ່? ຍັງ. ຍັງບໍ່ທັນກະ. ຍັງ. ເພິ່ນກໍຊິຈູດຂີ້ແກບພີ່ນ້ອງເນາະ ເພິ່ນຈູດຂີ້ແກບ. ໂຕ ແລ້ວກະ ເປັນໝາກ ຜັກບົວ ໝາກອຶ ຮອດຈີນໄປເນາະພີ່ນ້ອງ ເພິ່ນປູກ. ໂຕ ນີ້ກໍຄືວິຖີຊີວິດຂອງຊາວຊົນເຜົ່າພີ່ນ້ອງເນາະ ຊົນເຜົ່າກະຕູ ຫຼືວ່າວິຖີຊີວິດຂອງຄົນລາວພີ່ນ້ອງເອີຍເນາະ ຄືປູກຜັກປູກຫຍ້າກິນ ແຕ່ວ່າຫຍ້ານີ້ບໍ່ໄດ້ປູກດອກພີ່ນ້ອງເອີຍ ປູກແຕ່ຜັກ ເຂົາເຈົ້າເອີ້ນຕາມຜັກຕາມຫຍ້າໄປຈັ່ງຊັ້ນແຫຼະພີ່ນ້ອງເນາະ. ໂອ້ ມາແຕ່ຮົ້ວແຕ່ສວນກະອາບນ້ຳອາບໃນ ຫຼືວ່າບາງຜູ້ບາງຄົນກະຫົດຜັກຫົດຫຍ້າໄປພີ່ນ້ອງເອີຍ. ນີ້ກໍຫົດ ແຕ່ລະມື້ນ້ອງບໍ່ຫົດ ຫຼືຜູ້ໃດຫົດແຕ່ລະມື້? ໂດຍ ແຕ່ລະມື້ກໍຫົດ. ແຕ່ລະມື້ກໍນ້ອງ ແຕ່ລະມື້ກໍພີ່ເອື້ອຍ. ໂດຍ. ແຕ່ລະມື້ກໍພີ່ເອື້ອຍເພິ່ນ ແຕ່ລະມື້ກໍບາງມື້ແດ່ພີ່ນ້ອງເອີຍ ບາງມື້ກໍພີ່ເອື້ອຍ ບາງມື້ກໍເພິ່ນຫົດຜັກພີ່ນ້ອງເອີຍ. ໂຕນີ້ບໍ່ໄດ້ຫົດບໍ່? ບໍ່ ບໍ່ທັນໄດ້ກະຫຍັງ. ໂດຍ ຍັງບໍ່ທັນໄດ້ກະຫຍັງ. ສະບາຍດີບ່າວວົງ. ໂຕ ຊື້ກາເຟບໍ່? ແມ່ນ ຊື້ກາເຟ. ມາແຕ່ໃສ? ຮະ? ກຳລັງຖ່າຍຄລິບບໍ່? ກຳລັງຖ່າຍຄລິບ. ສະບາຍດີບ່າວຕູ້ເອີຍ. ບໍ່ໄດ້ເຫັນໜ້າເຫັນຕາດົນ. ໂອ້ຍ ຄາວຽກຫຼາຍ ຄາວຽກ ບໍ່ໄດ້ມາບ່າວຕູ້ເອີຍ. ມາຖ່າຍ ມາຖ່າຍນ້ອງອຳພອນເພິ່ນ ຕິດຕາມວິຖີຊີວິດຂອງເພິ່ນນີ້. ເພາະວ່າເພິ່ນຫົດຜັກເດ້. ຄັກເວີຍ ຄັກເພິ່ນ. ຖາມເພິ່ນກ່ອນ ບໍ່ແມ່ນກາເຟເພິ່ນບໍ່ນີ້? ໂດຍ. ກາເຟນ້ອງພອນເດ້ນີ້ ນ້ອງອຳພອນເພິ່ນ ຈັກເພິ່ນເດ້. ຂາຍບໍ່ກາເຟຫະ? ຂາຍບໍ່? ບໍ່ຮູ້ຄືກັນ. ໂລເທົ່າໃດເດ້? ຊື້ໂລເທົ່າໃດ? ບໍ່ວ່າວົງ 20,500 20,500 ພີ່ນ້ອງເອີຍ. ແລ້ວບໍ່? ຫົດ ແລ້ວ. ກະຮຽບຮ້ອຍພີ່ນ້ອງເອີຍ ເພິ່ນຫົດ ເຫັນບໍ່? ເພາະວ່າກະບໍ່ໄດ້ຫຼວງໄດ້ຫຼາຍອີ່ຫຍັງເນາະພີ່ນ້ອງເອີຍ ເຫັນບໍ່? ພື້ນທີ່ສ່ຳເພິ່ນປູກໄດ້ເນາະພີ່ນ້ອງເນາະ. ໂດຍ. ອ່ະ ມີແຕ່ປະມານນັ້ນເດີ ດຽວອ້າຍຊິເຂົ້າໄປເບິ່ງເຂົາເຈົ້າຫຼິ້ນກິລາກ່ອນ. ໂດຍ. ຊິໄປເບິ່ງເຂົາເຈົ້າຫຼິ້ນກິລາພີ່ນ້ອງເອີຍເນາະ. ກະມື້ນີ້ກະທາງບ່າວໂກເອງກະມາຕິດຕາມວິຖີຊີວິດຂອງຊາວຊົນເຜົ່າ ຫຼືວ່າວິຖີຊີວິດຂອງນ້ອງອຳພອນພີ່ນ້ອງ ໃນໝູ່ບ້ານອາຫັງ. ປາດໂທ້ ເຫັນບໍ່? ເພິ່ນຕີ ເພິ່ນຫຼິ້ນກິລາເພິ່ນນີ້ພີ່ນ້ອງ. ໂອ້ໂທ້ ເຫັນບໍ່? ຜູ້ເຖົ້າຜູ້ແກ່ເພິ່ນມາເບິ່ງ ໂຫ ຫຼາຍເລີຍພີ່ນ້ອງເນາະ. ຍັງ ນ້ອງບ້ອງນະຢູ່ເຮືອນ ແມ່ນບໍ່? ໂຕ ມາເບິ່ງແຕ່ຫຼິ້ນກິລາພີ່ນ້ອງ. ໂອ້ໂຕ ພີ່ ຫຼິ້ນກິລາ ຄົນຫຼາຍແຮງພີ່ນ້ອງ. ໂອ້ໂຕ ຖ່າຍໃຫ້ພີ່ນ້ອງໄດ້ເບິ່ງເດີ. ໂອ້ ຫຼິ້ນກິລາໃນບ້ານອາຫັງພີ່ນ້ອງເອີຍ. ບ້ານຍຶບກັບບ້ານອາຫັງພີ່ນ້ອງ ແຕ່ວ່າເຂົາເຈົ້າມາເຊຍຫຼາຍເດ້ພີ່ນ້ອງ ເຫັນບໍ່? ອໍ ໂຕ ພີ່ ເຫັນບໍ່? ໂອ້ໂທ້ ກິລາບ້ານຊົງພີ່ນ້ອງ ໃນບ້ານອາຫັງນະພີ່ນ້ອງເນາະ. ເຂົາເຈົ້າຫຼິ້ນກິລາຄຶກຄື້ນແຮງພີ່ນ້ອງ. ບາງຜູ້ບາງຄົນກໍມາແຕ່ຮົ້ວແຕ່ສວນນະພີ່ນ້ອງເນາະ ກໍມານັ່ງເບິ່ງ ມາເຊຍເບິ່ງກິລາພີ່ນ້ອງເອີຍ. ຄັກໆໆ ຫຼາຍຄົນແຮງ ຄຶກຄື້ນແຮງພີ່ນ້ອງ. ບໍ່ວ່າຊິເປັນຜູ້ເຖົ້າຜູ້ແກ່ເພິ່ນກໍມາເຊຍຄືກັນເດ້. ຈັກໃຜໄດ້ ຈັກໃຜນຳ ຈັກໃຜອັນນີ້ ບໍ່ທັນຮູ້ຄືກັນ. ບ້ານຍຶບກັບບ້ານ ໂອ້ ເບື້ອງພຸ້ນຄືຊິແມ່ນບ້ານຍຶບພີ່ນ້ອງເນາະ ເບື້ອງນີ້ແມ່ນບ້ານອາຫັງ. ໂອ້ ນີ້ຄຶກຄື້ນແຮງພີ່ນ້ອງເອີຍ. ຫ້າເທົ່າ ຫ້າເທົ່າເຂົາວ່າ. ຄັກໆ ພີ່ນ້ອງ ປະທັບໃຈແຮງ. ຜູ້ ແຮງຄົນຫຼາຍເລີຍ. ກີ້ເບິ່ງມຸມສູງພີ່ນ້ອງ ມານີ້ເບິ່ງມຸມຕ່ຳໃຫ້ພີ່ນ້ອງເພິ່ນໄດ້ເບິ່ງ. ໂອ້ ຄັກປານນີ້. ຄຶກຄື້ນແຮງພີ່ນ້ອງເນາະ ຄຶກຄື້ນແຮງຄັບ ຄົນຫຼາຍໆ ມາເບິ່ງ. ໂອ້ ໂຕ ສວຍໆ ພີ່ນ້ອງ. ມັນເປັນມັນພີ່ນ້ອງເອີຍ. ມັນຂະໜາດເລີຍພີ່ນ້ອງ. ຄັກໆ ຄຶກຄື້ນແຮງພີ່ນ້ອງເນາະ. ເຫັນບໍ່? ອໍ ປ້ຳ ປຶ້ມ ອໍ ໂຕ ກະປະມານນັ້ນເນາະພີ່ນ້ອງເນາະ. ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງໃນບ້ານອ່າງ ຄຶກຄື້ນແຮງພີ່ນ້ອງເນາະ. ເຂົາເຈົ້າຫຼິ້ນກິລາຍາມແລງພີ່ນ້ອງເອີຍນະ. ບໍ່ວ່າຊິເປັນເດັກນ້ອຍ ຜູ້ເຖົ້າຜູ້ແກ່ ເພິ່ນກໍມາເຊຍ ກະຕີບານພີ່ນ້ອງເນາະ. ໂຕ ສຸດຍອດ ປະທັບໃຈແຮງພີ່ນ້ອງ ຄັກຫຼາຍ. ໝູ່ບ້ານນີ້ເປັນໝູ່ບ້ານຊົນນະບົດທີ່ວ່າຄຶກຄື້ນແຮງພີ່ນ້ອງ. 3D ແບບຢ່າງອີ່ຫຼີ ໝູ່ບ້ານນີ້ພີ່ນ້ອງເນາະ. ທາງບ່າວໂກກະຊິໄດ້ຈົບຄລິບເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້ານະ ບາຍບາຍ.